ສະບາຍດີໝົດທຸກຄົນ. ວິດີໂອນີ້ອາຈານຈະມາອະທິບາຍວິທີການຄິດໄລ່ເນື້ອທີ່ຂອງດິນໃຫ້ ວ່າຖ້າເຮົາມີດິນຕອນໜຶ່ງ ເຮົາຢາກຮູ້ເນື້ອທີ່ ເຮົາຈະໄລ່ແບບໃດເນາະ. ອາຈານຈະອະທິບາຍຢູ່ສາມກໍລະນີ. ກໍລະນີທີໜຶ່ງ ກໍຄືດິນຂອງເຮົາເປັນຮູບສີ່ແຈສາກແບບນີ້ເນາະ ແລ້ວຍາວເທົ່າກັນ, ຂ້າງຍາວນີ້ເທົ່າກັນ ແລ້ວກໍລວງກວ້າງນີ້ເທົ່າກັນ. ກໍລະນີທີສອງກໍຄື ເປັນຮູບສີ່ແຈຄືກັນ ແຕ່ວ່າແຕ່ລະຂ້າງບໍ່ເທົ່າກັນ, ທັງສີ່ຂ້າງນີ້ມີລວງຍາວບໍ່ເທົ່າກັນ. ແລະ ກໍລະນີທີສາມ ຮູບຂອງເຮົາເປັນຮູບຄຳໝູເນາະ ແບບນີ້ ດິນຂອງເຮົາລັກສະນະແບບນີ້. ເຮົາມາເບິ່ງກໍລະນີທີໜຶ່ງນີ້ ນີ້ ຖ້າວ່າອັນນີ້ ສະແດງວ່າກວ້າງນີ້ 20 ແມັດ ຍາວນີ້ກໍ 15 ເນາະ ແລ້ວເນື້ອທີ່ ຫຼືວ່າ S ຂອງເຮົານີ້ກໍມີແຕ່ວ່າເທົ່າເນາະ ການຄິດໄລ່ຕົວນີ້ມີແຕ່ວ່າເທົ່າເອົາລວງຍາວຄູນໃຫ້ລວງກວ້າງເນາະ ກໍຄືຍາວຄູນໃຫ້ກວ້າງ ນີ້ ກໍມີແຕ່ເອົາມາຄູນທຳມະດາ ເອົາ 15 ເທົ່າ 15 ຄູນໃຫ້ 20 15 ຄູນ 20 ກໍອອກຢູ່ 300 300 ແມັດກາເລ ຫຼືວ່າ 300 ຕາແມັດເນາະ 300 ຕາແມັດ. ອັນນີ້ກໍຄືເນື້ອທີ່ທັງໝົດຂອງດິນຕອນນີ້ເນາະ. ຖ້າວ່າຕົວຢ່າງ 20 ຄູນ 20 ເຮົາກໍ ເນື້ອທີ່ 20 ຄູນ 20 ເຮົາກໍເອົາ 20 ຄູນ 20 ຄືກັນ. ຖ້າຍາວ 40 ແລ້ວກວ້າງ 60 ກໍເອົາມາຄູນກັນແບບນີ້ຄືກັນ. ແລ້ວຖ້າກໍລະນີທີ່ວ່າແຕ່ລະຂ້າງບໍ່ເທົ່າກັນ ກໍລະນີນີ້ ມີແຕ່ວ່າຖ້າກໍລະນີແຕ່ລະຂ້າງບໍ່ເທົ່າກັນນີ້ ຖ້າວ່າເຮົາຢາກໄດ້ຄ່າທີ່ວ່າຕົງເປະເລີຍ ເຮົາຕ້ອງໄດ້ເບິ່ງກ້ອງ ແລ້ວກໍໃຊ້ຄິດໄລ່ມຸມລະອຽດເນາະ. ແຕ່ວ່າອັນນີ້ອາຈານຈະຄິດໄລ່ເນື້ອທີ່ສະເລ່ຍເດີ ເປັນຄ່າປະມານເກືອບ ຖືວ່າເກືອບເທົ່າເນາະ S ຂອງເຮົານີ້ ນີ້ ກ່ອນເຮົາຈະຢາກຮູ້ເນື້ອທີ່ນີ້ ເຮົາຕ້ອງໄລ່ທັງສອງຂ້າງນີ້ວ່າມີຄ່າສະເລ່ຍເທົ່າໃດກ່ອນເນາະ. ເຮົາຢາກຮູ້ຄ່າສະເລ່ຍກໍຄືເຮົາເອົາຕົວນີ້ເນາະ ສອງຂ້າງນີ້ເອົາມາບວກກັນ ສອງຕົວນີ້ເອົາມາບວກກັນ ກໍຄືເອົາ 15 ຕົວນີ້ເຮົາເອົາ 15 ບວກໃຫ້ 19 19 ເນາະ ແລ້ວມັນອອກຢູ່ 15 ບວກ 19 ມັນອອກຢູ່ 34. ເຮົາຢາກຮູ້ວ່າສະເລ່ຍເທົ່າໃດເນາະ ສອງຂ້າງນີ້ມັນຈະຍາວສະເລ່ຍເທົ່າໃດ ເຮົາໄປຫານໃຫ້ກັບສອງ ຕົວນີ້ມັນຈະອອກຢູ່ 17 ແມັດ 17 ແມັດ ກໍຄືສະເລ່ຍຂອງຂ້າງນີ້. ແລ້ວຂ້າງນີ້ຄືກັນ ກວ້າງນີ້ເນາະ ເຮົາກໍໄລ່ສະເລ່ຍຂອງສອງຂ້າງນີ້ ເອົາຄ່າສະເລ່ຍອອກມາກ່ອນ ເອົາ 25 ມາບວກໃຫ້ 25 ມາບວກໃຫ້ 23 23 ມັນກໍອອກຢູ່ 48 ແລ້ວ 48 ນີ້ເຮົາກໍເອົາໄປສ່ວນໃຫ້ ຫຼືວ່າຫານໃຫ້ສອງ ຈະອອກຢູ່ 24 ແມ່ນບໍ່? 24 ນະ 24 24 ແມັດ. ນີ້ ທີນີ້ເນື້ອທີ່ທັງໝົດກໍມີແຕ່ເອົາມາຄູນກັນ ຕ້ອງເອົາສອງຕົວສະເລ່ຍນີ້ມາຄູນກັນ ກໍຄືເອົາ 17 ມາຄູນໃຫ້ 24 17 ຄູນໃຫ້ 24 ເຈັດສີ່ 28 ອອກຢູ່ 408 ຕາແມັດ ເນື້ອທີ່ທັງໝົດເນາະ. ຖ້າວ່າແຕ່ລະຂ້າງບໍ່ເທົ່າກັນ ກໍຄືເຮົາເອົາມາບວກກັນແລ້ວຫາຕົວສະເລ່ຍເນາະ ແລ້ວຈຶ່ງເອົາຕົວສະເລ່ຍມາຄູນກັນ. ກໍລະນີທີສາມເນາະ ຖ້າເປັນຮູບຄາງໝູ ເຮົາສັງເກດເບິ່ງຮູບຄາງໝູ ນີ້ ຈະແບບນີ້ ຍາວສອງຂ້າງນີ້ກໍຈະບໍ່ເທົ່າກັນເນາະ. ສະນັ້ນເຮົາຢາກໄລ່ໃຫ້ງ່າຍ ອາຈານຈະແບ່ງແບບນີ້ເດີເນາະ ແບ່ງຕົວນີ້ ສັງເກດເບິ່ງ ເວລາເຮົາຄລິກມາແບບນີ້ ນີ້ ເຮົາຈະແບ່ງໄດ້ເປັນສອງຮູບເນາະ ສອງຮູບກໍຄືມັນຈະກາຍເປັນຮູບສີ່ແຈສາກ ແລ້ວກໍຮູບສາມແຈສາກ. ສະນັ້ນຕົວນີ້ ເຮົາສັງເກດເບິ່ງ ເວລາເຮົາຂີດຕົວນີ້ລົງມາ ເຮົາແທກເບື້ອງນີ້ ນີ້ ສະນັ້ນບ່ອນນີ້ 10 ແມັດ ບ່ອນນີ້ກໍຕ້ອງ 10 ແມັດຄືກັນ ນີ້ ສະແດງວ່າໄລຍະນີ້ ໄລຍະນີ້ຫານີ້ກໍຕ້ອງເປັນ 20 ແມ່ນບໍ່? ເພາະວ່າຕົວເທິງນີ້ເປັນ 20 ສະນັ້ນບ່ອນນີ້ກໍຈະເປັນ 20 20 ແມັດ. 20 ແລ້ວລວມທັງໝົດນີ້ ລວມທັງໝົດນີ້ ນີ້ຫານີ້ແມ່ນ 3 ເພິ່ນບອກມາວ່າ 30 ສະແດງວ່າຕົວນີ້ 20 ແລ້ວ ທີ່ເຫຼືອ ເຫຼືອເທົ່າໃດ? ກໍຕ້ອງເຫຼືອ 10 ບໍ່? ສະແດງວ່າບ່ອນນີ້ ນີ້ຫານີ້ 10 ແມັດ. ສະນັ້ນເຮົາໄລ່ເປັນສອງຮູບເນາະ ເຮົາໄລ່ເປັນສອງຮູບ ແລ້ວເຮົາຈຶ່ງເອົາມາບວກກັນ. ຮູບທີໜຶ່ງ ອາຈານຈະໄລ່ຮູບນີ້ກ່ອນ ເປັນຮູບສີ່ແຈຕົວນີ້ກ່ອນເນາະ. ຮູບສີ່ແຈນີ້ S ຂອງເຮົາ ຖ້າເປັນຮູບສີ່ແຈກໍຄືເອົາລວງຍາວຄູນໃຫ້ລວງກວ້າງ ກໍສະແດງວ່າເທົ່າ 10 ຄູນໃຫ້ 20 ເທົ່າຢູ່ 200 ຕາແມັດ. ອັນນີ້ຮູບທີໜຶ່ງ. ທີນີ້ຮູບສາມແຈເດີ ການຄິດໄລ່ເນື້ອທີ່ຂອງຮູບສາມແຈເນາະ ຖ້າດິນຂອງເຮົາຕອນ ເຮົາໄລ່ບ່ອນນີ້ກ່ອນ ສະເພາະບ່ອນສາມແຈນີ້ ແລ້ວເຮົາຈຶ່ງເອົາມາບວກກັນ ເທົ່າ ເອົາ ຕົວນີ້ເຮົາເອີ້ນວ່າ ຖ້າເປັນຮູບສາມແຈນີ້ ລວມສູງຂອງມັນເນາະ ລວມສູງເນາະ ຕົວນີ້ພື້ນກໍຄື 10 ແມັດ ສູງ 10 ແມັດ ເຮົາເອົາພື້ນຄູນໃຫ້ລວມສູງ ແລ້ວຫານໃຫ້ 2 ສ່ວນ 2 ເນາະ. ສະນັ້ນເຮົາຈະເທົ່າ 10 ຄູນໃຫ້ ນີ້ ພື້ນ 10 ນີ້ ຄູນໃຫ້ລວມສູງກໍຄື 10 ຄູນໃຫ້ 10 ແລ້ວມາສ່ວນໃຫ້ 2. ເນື້ອທີ່ຂອງຮູບສາມແຈກໍຄືພື້ນຄູນໃຫ້ລວມສູງ ແລ້ວຫານໃຫ້ 2 ສະແດງວ່າອອກມາເທົ່າໃດ? 10 ຄູນ 10 ເປັນ 100 100 ສ່ວນ 2 ກໍອອກເທົ່າໃດ? ກໍອອກ 10 ຄືເກົ່າແມ່ນບໍ່? ອອກ ບໍ່ແມ່ນອອກ 10 ເນາະ 100 ຕ້ອງອອກ 50 ແມ່ນບໍ່? 50 50 ຕາແມັດ. ທີນີ້ເນື້ອທີ່ທັງໝົດຂອງຮູບຄ້າງໝູນີ້ ເນື້ອທີ່ລວມທັງໝົດ S ລວມເນາະ ກໍຈະເທົ່າ ເອົາສອງຕົວນີ້ມາບວກກັນ ກໍຄື 200 200 ມາບວກໃຫ້ 50 50 ລວມທັງໝົດເນື້ອທີ່ຕົວນີ້ກໍຈະເປັນ 250 250 ຕາແມັດເນາະ ເປັນເນື້ອທີ່ຂອງຮູບຄ້າງໝູຕົວນີ້ ຫຼືວ່າດິນຕອນນີ້ເນາະ. ມີແຕ່ວ່າໄລ່ກໍຈະປະມານນີ້ ມີແຕ່ວ່າຖ້າຢາກຮູ້ກໍລະນີແບບໃດເພີ່ມເຕີມ ກໍມີແຕ່ຄອມເມັນມາເນາະ ແລ້ວຈຶ່ງມາແລກປ່ຽນນຳກັນ.